ງານຜ້າປ່າສາມັກຄີ ສົມທົບທຶນກໍ່ສ້າງໂຮງຮຽນມັດທະຍົມຕົ້ນພະສົງເມືອງເລົ່າງາມ ແຂວງສາລະວັນ ຕິດພັນກັບງານຫົດສົງເຖລາພິເສກ ພະອາຈານມະຫາສີປະເສີດ ໄຊຍະປັນຍາ ຮອງປະທານອົງການພະພຸດທະສາສະໜາສຳພັນລາວ ແຂວງສາລະວັນ ເປັນພະຄູ. ໂດຍງານແມ່ນໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2019 ໂດຍການເຂົ້າຮ່ວມຂອງພະອາຈານ ສອນໄຊ ແກ້ວເມືອງໃຕ້ ປະທານອົງການພະພຸດທະສາສະໜາສຳພັນລາວ ແຂວງສາລະວັນ, ມີບັນດາຄະນະພະສົງ, ສາມະເນນໃນທົ່ວແຂວງ, ແຂກທີ່ຖືກເຊີນ, ມວນຊົນຊາວພຸດທະສາສະໜາເຂົ້າຮ່ວມຢ່າງຫຼວງຫຼາຍ. ພະອາຈານມະຫາສີປະເສີດ ໄຊຍະປັນຍາ ຮອງປະທານອົງການພະພຸດທະສາສະໜາສຳພັນລາວ ແຂວງສາລະວັນ ໄດ້ໃຫ້ຮູ້ເຖິງເນື້ອໃນການຈັດງານຜ້າປ່າສາມັກຄີໃນຄັ້ງນີ້ ກໍເພື່ອເປັນການລະດົມທຶນມາກໍ່ສ້າງໂຮງຮຽນມັດທະຍົມຕົ້ນພະສົງທີ່ຍັງບໍ່ທັນສຳເລັດ ເຊິ່ງມີມູນຄ່າ 200 ລ້ານກວ່າກີບ, ເປັນອາຄານຊັ້ນດຽວ, ມີເຈັດຫ້ອງຮຽນ, ປັດຈຸບັນແມ່ນສຳເລັດແລ້ວ 80 ກວ່າສ່ວນຮ້ອຍ. ໃນວຽກງານທີ່ຕ້ອງໄດ້ສືບຕໍ່ກໍ່ສ້າງ ເປັນຕົ້ນແມ່ນວຽກງານເພດານ, ກາໂລ, ໄຟຟ້າ ແລະ ວຽກງານເຟີນີເຈີ. ໂດຍອາຄານໂຮງຮຽນແຫ່ງນີ້ແມ່ນໄດ້ກໍ່ສ້າງມາຕັ້ງແຕ່ຕົ້ນປີ 2019 ເປັນຕົ້ນມາ, ເຊິ່ງທຶນຮອນການກໍ່ສ້າງແມ່ນໄດ້ລະດົມທຶນຈາກທຸກພາກສ່ວນຂອງສັງຄົມ ເຂົ້າມາມີສ່ວນຮ່ວມໃນການພັດທະນາການສຶກສາຂອງສົງ. ນອກຈາກງານຜ້າປ່າສາມັກຄີແລ້ວ, ເຊິ່ງຕິດພັນກັບງານກໍແມ່ນພິທີຫົດສົງເຖລາພິເສກ ພະອາຈານສີປະເສີດ ໄຊຍະປັນຍາ ເປັນພະຄູ, ເຊິ່ງເພິ່ນໄດ້ມີຜົນງານໃນການປະກອບສ່ວນພັດທະນາວຽກງານພຸດທະສາສະໜາພາຍໃນແຂວງ ກໍຄືສູນກາງ, ເວົ້າລວມເວົ້າສະເພາະ ກໍແມ່ນວຽກງານການສຶກສາສົງພາຍໃນແຂວງສາລະວັນ.